ສະບາຍດີທຸກຄົນ, ນີ້ຄືຈຸດທີ່ເຮົາເຄີຍແວະກິນເຂົ້າຕະຫຼອດເນາະ, ເຖິງຈະມີຕູບນ້ອຍຄອຍສາວແຄມທາງເນາະ, ລົດເຮົາກໍຈອດຢູ່ຫັ້ນ. ກໍເຄີຍມານັ່ງກິນເຂົ້າຫຼາຍໆລອບແລ້ວຢູ່ນີ້ເດີ, ແຕ່ວ່າເຈົ້າຂອງບ້ານເພິ່ນບໍ່ຢູ່. ຂໍອະນຸຍາດເດີພໍ່ໃຫຍ່ເອີຍ, ຂໍອະນຸຍາດຖ່າຍເອົາເຮືອນເພິ່ນກ່ອນ. ແຕ່ເພິ່ນບໍ່ຢູ່ ແມ່ໃຫຍ່ບໍ່ຢູ່. ເກັບພາບບັນຍາກາດບ້ານເຮືອນເຂົາເຈົ້າກໍໄດ້ທຸກຄົນເອີຍ, ເຖິງຈະຫຼັງນ້ອຍແຕ່ກໍສຸກກາຍສຸກໃຈເນາະ, ວິຖີຊີວິດແບບຊົນນະບົດຊາວບ້ານ ກໍບໍ່ຕ້ອງຫຼູຫຼາ, ຂໍແຄ່ວ່າມີຢູ່ມີກິນມີໃຊ້ ມີໄຟຟອກໄຟຟ້າຄັກແນ່ນີ້ນະ. ທາງຝັ່ງນີ້ຈະເປັນບັນໄດຂຶ້ນທາງຝັ່ງຕາເວັນອອກເນາະ, ທາງບ້ານໃຫຍ່ ທາງພູກະເຊ ເປັນບັນໄດເກີຍທຳມະດາ. ໃຕ້ຖົນກໍຈະມີພວກໄມ້ຟືນເນາະ ເກັບໄວ້ດັງໄຟ ຫຼືວ່າກໍ່ໄຟໜຶ້ງເຂົ້າຫຸງເຂົ້າປາອາຫານ. ໂຕແບ້ບໍ່ແຮະຢູ່ຫ້ອງເນາະ ໃຕ້ຖົນນະ ໂຕແບ້ທຸກຄົນ ປະມານນີ້. ຕົ້ນມະຍົມ ເພິ່ນບໍ່ຢູ່ຊ້ຳ ເຈົ້າຂອງບ້ານເພິ່ນ. ໂອເຄກ່ອນເດີທຸກຄົນເດີ, ດຽວຊິຂໍອະນຸຍາດເດີນທາງຕໍ່ກ່ອນ. ອັນນີ້ກໍຕູບນ້ອຍຄືກັນ ຕູບນ້ອຍສາຍລົມເຢັນ, ແຕ່ມາແຕ່ລະເທື່ອບໍ່ຄ່ອຍພໍ້ເພິ່ນດອກ ເຈົ້າຂອງບ້ານກໍໄດ້ ອາດຈະໄປຮົ້ວໄປສວນເນາະ ໄປທຸລະປະປັງຂອງໃຜຂອງລາວ. ຕົງນັ້ນຈະມີບັນໄດເກີຍ ແຕ່ເພິ່ນງຶໄວ້. ນີ້ຕົ້ນໝາກຕ້ອງ ອັນນີ້ ບັນຍາກາດກໍບໍ່ຕິດກັບຖະໜົນໃຫຍ່ເນາະ, ຕົ້ນໄມ້ເກົ່າ. ໂອເຄທຸກຄົນ, ດຽວເຮົາກໍຊິຂໍອະນຸຍາດເດີນທາງຕໍ່ເນາະ, ຫຼັງຈາກກິນເຂົ້າແລ້ວ ເຫຼືອໄວ້ໜ້ອຍໜຶ່ງເນາະ ໄປປັ້ນກິນຕອນສວຍອີກ. ແວະຕະຫຼາດເຊໂປນກໍບໍ່ໄດ້ຫຍັງ, ໄດ້ໝົກປາ ໝົກປາ ເຂົ້າໜຽວປັ້ນໜຶ່ງ ສົ້ມຜັກ ຫໍ່ມາແຕ່ບ້ານ. ໂອເຄ ນີ້ ວ້າ ເຕັມຈໍເລີຍ. ຂໍໂທດ. ປະມານນີ້ທຸກຄົນ, ໄປກ່ອນ ເດີນທາງຕໍ່.